ສັດຕາສວດ ໜວດງໍ ຫາກິນຕາມຕົ້ນໄມ້. ໂອເຄ. ຄັນໜອນຂວານມັນຊິອອກຫຍັງ ໃຫ້ເອົາໜອນເຮືອນຄືລັກໄກ່. ສັດຕາສວດ. ສັດຕາສວດ ໜວດງໍ ໜວດງໍ ຫາກິນຕາມຕົ້ນໄມ້. ຫາກິນຕາມ ຄັນໜອນຂວານມັນຊິອອກຫຍັງ ໃຫ້ເອົາໜອນເຮືອນຄືລັກໄກ່. ໂຕຫຍັງລະໂຕນີ້? ນີ້ເບີລາວເດີ ຢ່າໂທຫາຫຼາຍເດີ ດຽວຜົວລາວຊິເອົາປືນຍິງນະ. ໂທຫາແຕ່ຍາມຖືກເລກນີ້ໄຄເນາະ ຖ້າບໍ່ໄດ້ຖືກເລກກໍໂທຫາບໍ່ໄດ້ແລ້ວ. ໂທໂລດ. ແມ່ນບໍ່? ໂທກໍບໍ່ມີຄົນຮັບແລ້ວ ບໍ່ໄດ້ຖືກເລກເນາະ. ໂອ້ ເກັ່ງເນາະ. 700,000 ເນາະ ເບິ່ງແມ. 700,000 ບໍ່ນີ້? 700,000. ເດີ 600,000. ຜູ້ສາວມາສົ່ງເງິນເລກແຕ່ເຊົ້າເນາະມື້ນີ້ ຄິດວ່າຊິບໍ່ຖືກເນາະ ລາວໄປລະຫະ. ຍິ້ມບໍ່ຫວານເລີຍແຫຼະມື້ນີ້. ເລກຫຍັງລະຊິອອກມື້ນີ້? ເອົ້າ ຕ້ອງບອກແຫຼະ ບໍ່ຈັກເລກອອກ ຈັກຊິຊື້ຈັ່ງໃດລະບັດນີ້. ມາ ມາ ອ່ານຕຳລາໃຫ້ຟັງແດ່ລະ. ເອົາ ຍັງຕັ້ງກ້ອງຍັງໃສ່ຢູ່. ເອົ້າ ອ່ານຕຳລາໃຫ້ຟັງແດ່ລະ ກ່ອນຊິໃສ່ກໍໄດ້. ມີບໍ່ຕຳລານະ? ບັນຫາຕິ? ເອີ ບັນຫານະ. ອໍ ຢາກມີບັນຫາເວີຍບັດນີ້. ມາຫຍັງ ມາຖ່າຍຄລິບຫວາ? ແມ່ນ ຢາກມາຖ່າຍຄລິບບັດນີ້ ເມື່ອແມ່ຄ້າເດີນມາຫາກໍຢາກມີບັນຫາໂລດແຫຼະ. ມາດຽວກັນເດີ. ໂດຍ ອ່ານໃຫ້ຟັງແດ່ລະ ຢາກມີບັນຫາແລ້ວບັດນີ້. ປິ່ນກ້ອງໄປທາງອື່ນໃຫ້ຟັງໄດ້ບໍ່? ໄດ້ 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 ໄດ້. ອາຍກ້ອງຢູ່ ບັນຫາ. ໂອ້ ຫາກໍໄດ້ເຫັນຜູ້ສາວເມືອງບົວລະພາ ຕັ້ງແຕ່ມານີ້ບໍ່ໄດ້ພໍ້ຈັກຄົນເລີຍ. ບ້ານໃກ້ໆນີ້ບໍ່? ຢູ່ບ້ານນີ້ແຫຼະ. ບ້ານນີ້? ໂອ້ ເອົາ ອ່ານໃຫ້ຟັງແດ່ ຈັ່ງຊິໄດ້ໃຊ້ ຊິໄດ້ຊື້ຊ່ອຍຢູ່ ບາງທີອາດຊິຖືກ. ແນວໃດອີກ ຜູ້ສາວຄືປິ່ນຫຼັງໃສ່ຫວາພີ່ນ້ອງ? ອ້າວ ບໍ່ໄດ້ຖ່າຍ ບໍ່ໄດ້ ບໍ່ໄດ້ຖ່າຍແລ້ວ. ມັນມີສອງອັນນະ. ອ່ານໃຫ້ຟັງແດ່ແຫຼະ ບໍ່ໄດ້ຍິນເລີຍ. ຈັ່ງຊິໄດ້ ອ່ານ ອ່ານ ອ່ານ. ສັດຕາສວດ ໜວດງໍ ຫາກິນຕາມຕົ້ນໄມ້. ໂອເຄ. ຄັນໜອນຂວານມັນຊິອອກຫຍັງ ໃຫ້ເອົາໜອນເຮືອນຄືລັກໄກ່. ສັດຕາສວດ. ສັດຕາສວດ ໜວດງໍ ໜວດງໍ ຫາກິນຕາມຕົ້ນໄມ້. ຫາກິນຕາມ ຄັນໜອນຂວານມັນຊິອອກຫຍັງ ໃຫ້ເອົາໜອນເຮືອນຄືລັກໄກ່. ໂຕຫຍັງລະໂຕນີ້? ເຮີ້ຍ ຕັ້ງມີບັນຫາອີ່ຫຼີເນາະ ແບບນີ້ເນາະ. ຂາຍຈັ່ງໃດນີ້? ອັນ 1,000 ໄດ້ 70 ໄດ້ສອງໂຕນະ ສາມໂຕໄດ້ 500,000. ອໍ. ຮັລໂຫຼ. ເອົ້າ ຜູ້ບ່າວໂທຫາເລີຍຕິບາດນີ້. ຈົດໃຫ້ແດ່ເອົາ. ອັນ ແມ່ນ ຕອນນັ້ນລະແມ່ເລກຍັງບໍ່ທັນໄດ້ ຍັງບໍ່ແຈ້ງເຮົາ ບາດນັ້ນມັນເປັນເລກອັນເດ້ ໂຕອ້າຍຊື້ຫັ້ນນະ. ແມ່ເລກບໍ່ແຈ້ງລະກະຢ່າແລ້ວ. ບໍ່ແລ້ວ ຫັ້ນນະ ນ້ອງກໍອັນຕະລາຍກ່ອນແນວຫັ້ນຊິ. ຮະ? ປ່ຽນບໍ່ ຫຼືວ່າເອົາເລີຍ? ຄັນແຕ່ວ່າຄັນມັນຖືກຊິໄດ້ເຄິ່ງໜຶ່ງ ມັນເລີຍຖືກ. ບໍ່ ຄັນແມ່ເລກບໍ່ແຈ້ງກໍເອົາເລີຍແຫຼະ. ເອົາ ບໍ່ ປ່ຽນເປັນ 31 11 ເດີ ເປັນໝູ່ຫັ້ນ. ໂອ້ ຄົນຊື້ຊ່ອຍຫຼາຍແທ້ວະ. ສົມແລ້ວ ຄົນງາມຂາຍເນາະ ທຳມະດາ. ອັນເລກງູລະບໍ່ເອົາເນາະ ເອົາເລກກຸ້ງແທນ 3171 ເນາະ. ແມ່ນແຫຼະ. ລູກຄ້າກໍໂທມາຈອງຄິວຕະຫຼອດ ຢ້ານບໍ່ທັນ. ຄວາຍກະອັນເນາະ ແມ່ນບໍ່? ແມ່ນ ເລກຄວາຍກະອັນ. ຄັນຄວາຍອັນລະມາ ລາວກຳລັງຈົດໃຫ້ລູກຄ້າເດີ. ຢູ່ໆ ຄອນເທັນກໍແລ່ນມາຫາ. ໂອເຄ. ຊື້ຈັ່ງໃດລະຜູ້ສາວນີ້? ຊື້ເລກຈັ່ງບໍ່? ໂອເຄ. ມານຳລາວອີກຜູ້ໜຶ່ງເນາະ ຜູ້ນັ້ນບໍ່ປາກເລີຍ. ຊິໃຫ້ຊື້ຊ່ອຍຈັ່ງໃດນີ້ ບໍ່ປາກບໍ່ເວົ້ານຳເລີຍ. ອາຍລະຢູ່ຈັບກ້ອງມາຖ່າຍ. ອໍ ລາວອາຍບໍ່? ຢ້ານດັງ. ຢ້ານດັງບໍ່? ເອົ້າ ດັງມັນຕິດຢູ່ໃນກະໂຕຕະຫຼອດ. ຊື້ແນວໃດລະແມ່ຄ້າ? ຊື້ເລກກ່ອນຈັ່ງບອກ. ຊື້ເລກກ່ອນຈັ່ງບອກ. ໂອ້ຍ ຊິຊື້ຊ່ອຍຢູ່ດອກ. ເອົ້າ ສົມມຸດຖ້າຊື້ຖືກນີ້ ຊິໄປເອົາຢູ່ໃສບັດນີ້? ໂອນໃຫ້ກໍໄດ້ ຫຼືວ່າເຈົ້າຢູ່ນີ້ ເອົາມາສົ່ງຢູ່ນີ້. ອໍ ຂ້ອຍບໍ່ໄດ້ຢູ່ນີ້ເນາະ. ໂອນໃຫ້ກໍໄດ້. ເຈົ້າຮູ້ບໍ່ ຂ້ອຍບໍ່ໄດ້ຢູ່ນີ້ ຫຍັງວະ? ກໍຄິດວ່າຢູ່ ເພາະບໍ່ເຄີຍເຫັນຄືກັນ. ຢາກຮູ້ບໍ່ຂ້ອຍຢູ່ໃສ? ຢາກຮູ້ບໍ່ວ່າຂ້ອຍຢູ່ໃສ? ເຈົ້າມາແຕ່ໄກ ເຈົ້າກໍແນະນຳໂຕແລ້ວ ເຈົ້າຢູ່ໃສລະ? ຖາມກ່ອນວ່າເຈົ້າຢູ່ໃສຫວະ? ຍັງບໍ່ບອກຊັ້ນ. ເອົ້າ ເຈົ້າກໍຖາມຂ້ອຍແດ່ວ່າເຈົ້າມາແຕ່ໃສ ເຈົ້າຢູ່ໃສ ວ່າຈັ່ງຊີ້. ຍັງຈົດໃຫ້ລູກຄ້າບໍ່ນີ້? ແມ່ນ ຈົດໂຕເກົ່າແລ້ວລະ. ເອົາເລກຫຍັງ? ເອົາເລກກະຕ່າຍຫັ້ນແຫຼະ. ກະຕ່າຍ ສາມປອງເດ້ເນາະ. ແມ່ນ. ເປັນຄົນບໍ່ເຄີຍໃສ່ເລກ ມາມື້ນີ້ໃສ່ເລກ. ໂອ້ຍ ເອົາ ຈົດໃຫ້ແດ່ເລກກະຕ່າຍ. ເອົາປອງ 10,000 ພໍ ເອົາຫຼາຍດຽວຢ້ານແມ່ຄ້າຊິບໍ່ສົ່ງໃຫ້ວະ. ຊື້ຫຍັງ? ບໍ່ຈົດຊື່ກໍໄດ້ວະ. ບໍ່ໄດ້ ຖືກບໍ່ໃຫ້ເດ້. ຊື່ຫຼ້າເອັກ. ຫຼ້າເອັກ. ຂຽນຫຼ້າເລີຍບໍ? ເອີ ຂຽນຫຼ້າຊື່ກໍໄດ້. ອ່ະ ອ້າຍຫຼ້າ. ປາດ ຜູ້ສາວເອີ້ນອ້າຍອີກເນາະບັດນີ້. ຈັກປີຊັ້ນນະ? ຈົດອາຍຸອີກບໍ່? ບໍ່ ຖາມເລີຍ ຈັ່ງຮ້ອງຖືກກໍ. ອາຍຸບໍ່? ໂອ້ ອາຍຸຫຼາຍແລ້ວ. ເຮົາຮ້ອງອ້າຍບໍ່ມ່ວນວະ? ບໍ່ຄັກວະ. ໂອເຄ ຫຼ້າກໍໄດ້. ຄັກຫັ້ນແຫຼ້ວ ເອີ້ນອ້າຍເນາະ ມັນກໍສຸດແລ້ວເນາະ. ເຮັງ ໆ ຕິດໜີ້ເດີ. ເອົ້າ ບອກຊື່ແມ່ຄ້າກ່ອນ. ຊື່ເຄນ. ຮະ? ຊື່ເຄນ. ຊື່ເຄນບໍ່? ຊື່ເຄນ. ເອີ. ມາຈົດເບີໃສ່ໃຫ້ຈັກໜ່ອຍ ຖືກແລ້ວອັນຊິຍາກ. ບໍ່ຖືກເລກກໍໄດ້ມື້ນີ້ ຖືກໃຈແມ່ຄ້າພໍແລ້ວ. ໄດ້ຜູ້ບ່າວແລ້ວຕິເນາະ ແມ່ນບໍ່? ບໍ່ມີ ບໍ່ມີ. ບໍ່ມີບໍ່? ດຽວເອົາເງິນນຳລູກພີ່ກ່ອນ. ເຮີ້ຍ ລູກພີ່ ເອົາມາແດ່ 30 ພັນ. ໄປມືກັນເລີຍເບິ່ງປາກຮະ ມາກອກ 10 ລ້ານ ກອກ 10 ລ້ານ ໄປກອກ ເບິ່ງເນາະ. ໂອ້ ເງິນລູກພີ່ ໝົດເງິນເດີ ຜູ້ສາວແຊກເອີຍ. ໂອ້ຍ ຜູ້ສາວຍ່າງມາຫາແລ້ວບັດນີ້ ຊິໄດ້ຖືກເລກສາວເມືອງບົວລະພາບໍ່ບັດນີ້? ບໍ່ເຄີຍໃສ່ເລກ ຊື້ຊອຍເລັກໆນ້ອຍໆນະ. ສາວເຄນເນາະ. ຊື່ເຄນ. ເຮືອນຢູ່ໃສບັດນີ້? ຢູ່ເທິງ ຢູ່ບ້ານນີ້ຄືກັນ ແຕ່ຢູ່ເທິງ. ອໍ ຄົນສາວພັນ. ຈັກປີແລ້ວນີ້ນະ? 20 ປີ. 20 ປີບໍ່? ແມ່ນ. ພໍດີເລີຍ ເຮັງໆ. ໂອເຄ ຂອບໃຈ. ນີ້ເບີລາວເດີ ຢ່າໂທຫາຫຼາຍເດີ ດຽວຜົວລາວຊິເອົາປືນຍິງນະ. ໂທຫາແຕ່ຍາມຖືກເລກນີ້ໄຄເດ້ເນາະ ຖ້າບໍ່ໄດ້ຖືກເລກກໍໂທຫາບໍ່ໄດ້ແລ້ວ. ໂທໂລດ. ແມ່ນບໍ່? ໂທກໍບໍ່ມີຄົນຮັບແລ້ວ ບໍ່ໄດ້ຖືກເລກເນາະ. ຊື້ເທື່ອໃໝ່ກໍຂາຍທຸກມື້. ຂາຍຄູ່ມື້ບໍ່? ແມ່ນ. ອໍ ຂາຍດີເນາະ. ກໍບໍ່ປານໃດ. ເລາະຂາຍໄປຮອດໃສນີ້? ປະມານນີ້ແຫຼະ. ເລາະຂາຍແຕ່ແຖວບ້ານນີ້ບໍ່? ເລາະບ້ານທົ່ງ ແລ້ວກໍໜອງມ້າ. ອໍ ເລກຫົກໂຕບໍ່ໄດ້ຂາຍບໍ່? ຍັງບໍ່ໄດ້ເອົາມານະ. ອໍ ລູກຄ້າກໍໂທຫານຳໆຢູ່ວ່າ ແມ່ຄ້າໄປຮອດໃສແລ້ວເນາະ. ດຽວລາວກໍເລາະຂາຍແຖວໝູ່ບ້ານລາວນີ້ແຫຼະ. ຊື່ແນວໃດທາງຫຼັງນະ ໝູ່ຈັ່ງ ຖາມເອງແຫຼະ. ລາວບໍ່ເວົ້າເລີຍ ລາວບໍ່ປາກຈັກຄຳເລີຍ ຕັ້ງແຕ່ກີ້ນີ້. ຄືນໃຫ້ເພິ່ນນະ. ມື້ອື່ນຖືກເງິນເລກແລ້ວ ມື້ອື່ນຊິໄດ້ເງິນແລ້ວມື້ອື່ນ. ເອົາ ມາຍົກເງິນເລີຍ ໄດ້ເງິນຕາມຈຸກ ຕາມຈຸກ ສຽວ. ບາງທີອາດຊິຖືກແທ້ ມື້ນີ້ບໍ່ເຄີຍໃສ່ເລກເດ້. ຫຼາຍຄົນຢູ່ໄດ໋ ເພິ່ນຫາກັນມາຊື້ກະຖິນ. ແມ່ນບໍ່? ແມ່ນ. ບໍ່ຕ້ອງການຖືກເລກນະ ຖືກໃຈແມ່ຄ້າພໍແລ້ວນີ້. ມາແຕ່ໃສ? ມາແຕ່ເຊໂປນ. ອໍ ທາງວິລະພຸ້ນເນາະ. ແມ່ນ ເຄີຍໄປບໍ່? ຮອດແຕ່ວິລະ. ຮອດແຕ່ວິລະເນາະ. ຊາວເມືອງບົວລະພານີ້ຍັງງາມໝົດຄູ່ຄົນເນາະ. ຕັ້ງແຕ່ຂ້ອຍເຂົ້າມານີ້ ມີແຕ່ຄົນງາມໆເດ້. ແຕ່ຫາກເຂົາເຈົ້າບໍ່ເວົ້ານຳວ່າ. ອັນ 14 ກັບອັນ 12 ແລ້ວຕົວ. 989 5002. ບ້ານເຈົ້າຢູ່ບ້ານເທິງນີ້ບໍ່? ຢູ່ບ້ານນີ້ ແຕ່ວ່າຢູ່ເທິງເຮືອນ. ເປັນ ອໍ ບ້ານນີ້ນະ ເປັນບ້ານດຽວກັນໝົດເລີຍນີ້ເນາະ ແມ່ນບໍ່? ບ້ານດຽວກັນໝົດບໍ່? ຢູ່ນີ້ເຂົາເອີ້ນບ້ານກາງ ແລ້ວອັນເຂດພູລົງໄປເຮືອນນ້ອງມາ. ອໍ ໂດຍ ໂດຍ ໂດຍ. ຊິໄປຕິດຕາມຊ່ອງເດີ. ໄດ້ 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 ໄດ້. ມີຢູທູບເບີເຂົ້າມາຫຼາຍບໍ່ແຖວນີ້? ຈັກບໍ່ຮູ້ຄືກັນ ເຮົາຊິຫາກໍເຫັນຄັ້ງແລກນະ ແຕ່ວ່າເຄີຍເຫັນຢູ່ສອງອັນ. ຊ່ອງ ລາວຕຽງຄຳບໍ່ ກັບ ຕຽງຄຳ ນີ້ແຫຼະ ຕຸກວິຖີລາວ. ຈັງຫວະປະມານນັ້ນແຫຼະ. ອໍ ເບົາຕຸກເນາະ ເບົາຕຸກກໍມາຈາກບ້ານຂ້ອຍພຸ້ນແລ້ວ. ໂຕກໍຍິ້ມງາມໆແດ່ເດີ. ດຽວຈັກໜ້ອຍເຈົ້າກໍຊິ ເພື່ອເຈົ້າຊິໄປເບິ່ງນຳ. ບໍ່ຜ່ານ. ບໍ່ຜ່ານແລ້ວສ່ຳນີ້ ໂອ້ ສຸດແລ້ວ. ງາມ ຕ້ອງມີສະເໜ່ເນາະ ງາມແບບທຳມະຊາດເນາະ ຜູ້ສາວເມືອງບົວລະພາ. ຖາມແທ້ ບໍ່ໄດ້ມີຜູ້ບ່າວອີ່ຫຼີບໍ່ນີ້? ຫຼືວ່າມີຄົນຄຸຍແລ້ວບໍ່? ມີຄົນລົມແລ້ວບໍ່? ໜ້າຊິມີແລ້ວເນາະ ບໍ່ເຫຼືອເນາະ ຍັງແຕ່ບໍ່ທັນແຕ່ງຊື່ໆຕິ. ໂອ້ ທາງຫຼັງບໍ່ເວົ້ານຳເລີຍເນາະ ລາວເປີດເພງຊິວໆເລີຍ ບໍ່ປາກນຳເລີຍ ຜູ້ສາວ. ປາດ ຫຼົບໜ້າອີກ. ເອົ້າ ບັດນີ້ລູກຄ້າກຳລັງຖ້າແລ້ວແໝ ບັດນີ້ໄປຮອດໃສແລ້ວແມ່ຄ້າ ປານນີ້ຍັງບໍ່ມາຢູ່. ຢ່າວ່າງາມແຕ່ທຳມະຊາດເນາະ ຜູ້ສາວແຮ່ງງາມກວ່າທຳມະຊາດອີກແຖວນີ້. ໂອ້ ບາດນີ້ແຫຼະ ລາວເອກຊິໄດ້ມາອີກເນາະ ຊິໄດ້ມາເລື້ອຍຢູ່. ເຄີຍມີຢູທູບເບີມາຖ່າຍເຈົ້າຢູ່ບໍ່? ບໍ່ເຄີຍ. ບໍ່ເຄີຍບໍ່? ຫາກະເຈີເຈົ້ານີ້ແຫຼະ. ຫາກະເຈີຂ້ອຍນີ້ເນາະ. ຍິ້ມຍາວເລີຍ. ໂອ້ຍເນາະ ສາຍເຂົ້າຕະຫຼອດເລີຍທຸກຄົນ. ຕາຍ ຕາຍ ວັນນີ້ຜູ້ບ່າວຍາດກັນແລ້ວ. ວ່າງປະມານ 1-2 ນາທີ ຜູ້ບ່າວໂທມາແຫຼະ. ເອີຍເນາະ. ບັດນີ້ແຫຼະ ບັງເອີນມາເຫັນ ນັ້ນ ມີຄົນຢາກໄປຕິດຕາມເດ້ ຊິສ່ອງແນວໃດຊະ? ສ່ອງບໍ່? ເອົາ ດຽວຫາສ່ອງໃຫ້ກໍໄດ້. ອັນນີ້ສ່ອງ ຂ້ອຍຊິດັງມື້ນີ້ແຫຼະ. ສ່ອງບໍ່ດັງເດີ ສ່ອງບໍ່ດັງ ຫຍັງວະ? ຂ້ອຍກໍຈະໂວ້ຍນະ ບັງ ເອີນ ນີ້ໆໆ ດຽວຊິລົງຄລິບໃຫ້ເດີ. ໄທບ້ານນອກ ຄາວບລູ. ແມ່ນ. ໂອເຄ ດຽວຊິໄປຕິດຕາມເດີ. ໂດຍ ໂດຍ ໂດຍ. ໂອເຄ. ເອົາ ສອງນິ້ວນະ ຍິ້ມນະ. ຮັລໂຫຼ. ໂອ້ຍ ເສົ້າແລ້ວເນາະ ດຽວຜູ້ບ່າວລາວຊິວ່າແລ້ວພີ່ນ້ອງເນາະ. ໂອ້ ເກັ່ງເນາະ. 700,000 ເນາະ ເບິ່ງແມ່ 700,000 ບໍ່ນີ້? 700,000. ເດີ 600,000. ຜູ້ສາວມາສົ່ງເງິນເລກແຕ່ເຊົ້າເນາະມື້ນີ້. ຄິດວ່າຊິບໍ່ຖືກເນາະ ລາວໄປແລ້ວຫະ. ຍິ້ມບໍ່ຫວານເລີຍແຫຼະມື້ນີ້. ໄປອ້າຍ ເຕີມັນນະ.